ອະນຸຍາດບັນດາທ່ານເນາະ. ວັນນີ້ຊິມາແນະນຳເຄື່ອງກ່ອນສົ່ງລູກຄ້າອີກເນາະ ແຕ່ວ່າມີຜູ້ສົນໃຈເນາະ ມີຜູ້ສົນໃຈຢາກໄດ້ງານ PCT ຂອງຫວຽດນາມໄປນຳໃຊ້ ແຕ່ບໍ່ຮູ້ວ່າຊິເລືອກລຸ້ນໃດເນາະ ບໍ່ຮູ້ວ່າຊິເອົາຕົວໃດເນາະ. ວັນນີ້ເຮົາຊິມາແນະນຳຕົວນີ້ ມື້ນີ້ມັນມີຢູ່ສາມລຸ້ນເນາະ ມີພວກ ຕົວນີ້ເປັນເຮັກຕິໂກເນາະ ເຮັກຕິໂກ 2025 ເນາະ ຕົວນີ້ເນາະ ທ້າຍຍືດຫົດໄດ້ເນາະ ໃສ່ເກັບສຽງເກັບເຕັກ ແຕ່ວ່າຕົວນີ້ຍັງບໍ່ທັນມີເຈົ້າຂອງເລີຍຕົວນີ້ນະ ປະກອບຕາມນີ້ເນາະ. ຕົວນີ້ເປັນແຣັກແປດແຫວນເນາະ ມານີ້ເນາະ. ຕົວນີ້ມີຄົນຈອງແລ້ວເນາະ ຕົວນີ້ເນາະ ລາຄາສົ່ງລູກຄ້າທາງຜົ້ງສາລີເນາະ ຕົວນີ້ເນາະ ຕາມນີ້ເນາະ. ໃສ່ເກັບສຽງເກັບເຕັກ ຕົວນີ້ເປັນຟັກຕໍ່ເນາະ ຖືວ່າອັບເດດ 100 ເນາະ ຕົວນີ້. ຕົວນີ້ສົ່ງລູກຄ້າຫຼວງພະບາງ ຕົວນີ້ເນາະ ອ້າຍໃຫຍ່ເຫັນຢູ່ຫຼວງພະບາງ ໃສ່ເກັບສຽງເກັບເຕັກ ຖືວ່າອັບ 100 ເນາະ ເຄື່ອງແມ່ນອັບ 100 ເນາະ. ຕົວນີ້ເປັນທັອບເອເນາະ ທັອບເອ ສີນ້ຳເງິນເນາະ ປະມານນີ້ເນາະ. ຕົວນີ້ກໍຍັງບໍ່ທັນມີເຈົ້າຂອງເລີຍ ຕົວນີ້ນະ. ນີ້ກໍຟັກຕໍ່ອັບ 100 ເນາະ ລາຄາແມ່ນຕົວນີ້ຕາມນີ້ເນາະ. ຕົວນີ້ລູກຄ້າປາກເຊ ຕົວນີ້ເນາະ ມື້ແລງຝາກເນາະ. ຕົວນີ້ກໍຟັກຕໍ່ເນາະ ສົ່ງລູກຄ້າທາງວຽງແຮມເນາະ. ໂຕພວກທັອບເອ ຟັກຕໍ່ ເຮັກຕິໂກເນາະ ກໍໃສ່ແຣັກແປດແຫວນ ແຣັກແປດແຫວນຂອງຕົວນີ້ ຕິເກັດຕົວນີ້ນະ ລາຄາຢູ່ 11,500,000 ກີບເນາະ ຕົວນີ້ນະ. ໃສ່ແຣັກຕົວນີ້ ຫຼືວ່າເອົາແຣັກເດີມໂຮງງານເນາະ ຕົວນີ້ເນາະ ລາຄາ 11,500,000 ກີບ. ແຕ່ວ່າຊຸດໂຫຼດເນາະ ເປັນພວກສະປຣິງ ເປັນພວກດົກວາວ ແມ່ນອັບ 100 ແລ້ວເນາະ ບໍ່ມີຫຍັງຕ້ອງໄດ້ແກ້ໄຂ ບໍ່ໄດ້ແປງແລ້ວເນາະ. ຫຼືວ່າເອົາໃສ່ຕົວດີໝົດແລ້ວເນາະ ດົກວາວກໍໃສ່ຕົວດີແລ້ວເນາະ ສະປຣິງກໍໃສ່ຕົວດີແລ້ວເນາະ. ມີແຕ່ແຣັກນີ້ເດີມໂຮງງານເນາະ ລາຄາ 11,500,000 ກີບຫັ້ນເນາະ. ມາແຈ້ງລາຄາຕາມນີ້ນະ ເຫັນວ່າຫົກລຸ້ນແມ່ນລາຄາດຽວກັນເດ້ 11,500,000. ຟັກຕໍ່ທັອບເອ ເຮັກຕິໂກ ແມ່ນລາຄາ 11,500,000 ນີ້ ຄັນໃສ່ແຣັກຕົວນີ້ເນາະ ແຣັກເດີມຕົວນີ້ ແຕ່ວ່າຊຸດໂຫຼດແມ່ນອັບ 100 ແລ້ວເນາະ. ສົນໃຈທັກມາໄດ້ເນາະ. ສຳລັບກ້ອງເນາະ ກ້ອງຕົວນີ້ແມ່ນຈະເປັນກ້ອງຕົວນີ້ເນາະ ສະວິມ ກ້ອງສະວິມເດຍ ສະວິມເດຍ ສະວິມເດຍເນາະ. ນີ້ວ່າກ້ອງຕົວອື່ນມັນບໍ່ມີແລ້ວເນາະ ກ້ອງຈະເປັນກ້ອງຕົວນີ້ ນ້ອຍເບົາກະທັດຮັດແນ່ນອນເນາະ ມີໄຟເສັ້ນເລັງ ສອງສີເນາະ ຮັບປະກັນ ໃຊ້ດີເນາະ. ອັນນີ້ເຮົາຍັງບໍ່ທັນໄດ້ໃສ່ອັນ ໄດ້ໃສ່ຖ່ານເນາະ. ຕົວນີ້ມີໄຟເສັ້ນເລັງເນາະ ກຳລັງຊູມແມ່ນ 359 ເນາະ. ຕົວນີ້ໜ້າເລນ 40 ລະບົບຕາມນີ້ເນາະ. ຄົມຊັດແຈ້ງດີແນ່ນອນເນາະ ຕົວນີ້ເນາະ. ເອົາລອງແລ້ວເນາະ ເບົາອີກເນາະ. ເອົາ ລູກຄ້າທ່ານໃດສົນໃຈລຸ້ນໃດທັກມາເນາະ ມັກລຸ້ນໃດທັກມາ ຈະສົ່ງໃຫ້ເນາະ. ຖືວ່າຢ້ຳວ່າເຄື່ອງແມ່ນສາມາດຈ່າຍປາຍທາງໄດ້ເນາະ. ລູກຄ້າທ່ານໃດສົນໃຈແມ່ນສາມາດຈ່າຍປາຍທາງໄດ້ ແລ້ວຊ່ອງທາງການຕິດຕໍ່ຫັ້ນເນາະ ຖືວ່າມີເບີນີ້ເບີດຽວເທົ່ານັ້ນເດີ 98758127 ຖືວ່າເບີນີ້ເບີດຽວເທົ່ານັ້ນເນາະ. ຄັນແມ່ນເບີອື່ນເນາະ ມີແຕ່ໃຫ້ລະມັດລະວັງເນາະ. ມີບັນຫາຫຍັງຮັບຜິດຊອບເອົາເອງເນາະ. ບາງຄັ້ງຄັນວ່າມີຄົນເອົາຄລິບເຮົາໄປລົງມາຫຍັງນີ້ກະຢ່າໄປສັ່ງເຄື່ອງນຳເຂົາ ນີ້ກະມີແຕ່ຮັບຜິດຊອບເອງເນາະ. ບໍ່ແມ່ນວ່າມີຜູ້ໜຶ່ງເນາະ ເອົາຮູບເຄື່ອງເຮົາສົ່ງມາໃຫ້ເຮົາເບິ່ງວ່າຊື້ເຄື່ອງເນາະ ຊື້ເຄື່ອງຮ້ານເຮົາວ່າຊັ້ນ ແຕ່ວ່າບໍ່ແມ່ນເບີເຮົາເນາະ ຈະຖືກຕົວະເນາະ. ຫຼືວ່າເຂົາໃຫ້ຈຳເງິນເທົ່າໃດບໍ 500,000 ບໍ ຫຼືວ່າລ້ານໜຶ່ງນີ້ແຫຼະ ແຕ່ວ່າບໍ່ໄດ້ເຄື່ອງຊັ້ນນະ ວ່າຈຳເງິນແລ້ວແມ່ນຕິດຕໍ່ບໍ່ໄດ້ຊັ້ນນະ. ມີແຕ່ໃຫ້ມີສະຕິລະມັດລະວັງເອົາເນາະ ເພາະວ່າພວກມິດສາຊີບຊ່ວງນີ້ມັນຫຼາຍເນາະ. ມີແຕ່ວ່າຊິແຈ້ງແນວນັ້ນເນາະ ຖ້າວ່າສົນໃຈກໍທັກມາໄດ້ເນາະ ເບີນີ້ເບີດຽວເທົ່ານັ້ນ ເຮົາແຈ້ງຫັ້ນເນາະ 98758127 ເນາະ ຕາມນີ້ເນາະ. ຂອບໃຈ ຂອບໃຈ.